ເບິ່ງພຸ້ນ ເຊືອກຂອງຕີນຍັດໃສ່ຄໍ ມັນຜ່າລົງໃສ່ກົກໄມ້ເນາະ ແຕ່ວ່າງົວຢູ່ຮົ່ມກົກໄມ້ຫັ້ນ ພໍດີຖືກກະແສໄຟ ລຽບຮ້ອຍໝົດເນາະ ລຽບຮ້ອຍສີ່ຫ້າໂຕບາດດຽວ. ສະບາຍດີທຸກຄົນ ມື້ນີ້ເຮົາອອກມາເອົາງົວເຂົ້າແລ້ງເນາະ ແຕ່ວ່າເຮົາຂີ້ຄ້ານບຸປ່າຫຍ້າໄປ ເພາະວ່າມັນຮົກເທົ່ານັ້ນເນາະ ມັນຮົກ ເພາະວ່າຕອນເຊົ້ານີ້ເຮົາບໍ່ໄດ້ເອົາງົວອອກມາລ່າມເນາະ ເປັນນ້ອງຊາຍ ນ້ອງຊາຍເຮົາເອົາງົວອອກມາລ່າມ ແຕ່ວ່າຕອນແລງເພິ່ນໄປຫາສາຍເບັດເນາະ ກໍເລີຍວ່າເພິ່ນໃຫ້ເຮົາມາເອົາງົວເຂົ້າແລ້ງແທນເນາະ ແຕ່ວ່າເຮົາແນມເບິ່ງງົວ ເຮົາກໍຂີ້ຄ້ານເລາະເບິ່ງເນາະ ວ່າມັນຢູ່ບ່ອນໃດ ເພາະວ່າຫຍ້າມັນຫຼາຍເດ້ ຂີ້ຄ້ານບຸປ່າຫຍ້າ ກໍເລີຍວ່າມາຂຶ້ນຄອນໄມ້ ແລ້ວກໍສ່ອງເບິ່ງ ເພື່ອວ່າໃຫ້ມັນຮູ້ຈຸດວ່າແຕ່ລະໂຕຢູ່ຈຸດໃດຈຸດໃດເນາະ ແລ້ວກໍຈັ່ງຍ່າງໄປບາດດຽວ. ບັນຍາກາດຍາມແລງທຸກຄົນເອີຍ ຢູ່ງົວກໍພຸ້ນເລີຍເນາະ ຢູ່ດ້ານຫຼັງແຕ່ພຸ້ນ ແຕ່ວ່າເຮົາຊິຂຶ້ນຄອນໄມ້ເບິ່ງເນາະ ເປັນໄມ້ທີ່ວ່າເຂົານີ້ເນາະ ເຂົາຕັດ ມັນລົ້ມ ມັນລົ້ມແລ້ວເຂົາກໍຕັດເອົາຟືນເນາະ ແຕ່ວ່າຕົ້ນມັນຍັງໃຫຍ່ແຮງ ເຂົາຕັດໄປບໍ່ໄດ້ເນາະ ກໍເລີຍວ່າຊິຂຶ້ນເບິ່ງທີ່ສູງເນາະ ຂຶ້ນທີ່ສູງ ເພື່ອແນມເບິ່ງວ່າງົວຢູ່ຈຸດໃດ ແລ້ວເຮົາຊິເອົາງົວເຂົ້າແລ້ງເນາະ. ປົກກະຕິກໍນ້ອງຊາຍເພິ່ນເປັນຜູ້ລ້ຽງເນາະ ເປັນຜູ້ເອົາງົວອອກກິນຫຍ້າ ແລ້ວກໍເປັນຜູ້ເອົາງົວເຂົ້າແລ້ງເນາະ ແຕ່ວ່າມື້ນີ້ນ້ອງຊາຍເພິ່ນໄປຫາກິນເນາະ ໄປຫາສາຍເບັດ ໄປຫາປາ ກໍເລີຍວ່າໃຫ້ເຮົາມາເອົາງົວເຂົ້າແລ້ງແທນເນາະ ເຮົາກໍເລີຍມາ. ບັນຍາກາດດ້ານຫຼັງທຸກຄົນ ເບິ່ງຕິ ສວນມັນເຂົາເນາະ ສວນມັນເຂົາດ້ານຫຼັງ ຂຽວເລີຍທຸກຄົນ ເບິ່ງຕິພຸ້ນ. ເຮົາກໍໄຕ່ຄອນໂຕນີ້ເນາະ ໄຕ່ຄອນໂຕນີ້ຂຶ້ນມາເບິ່ງ ດ້ານໂຕນັ້ນແມ່ນສວນເຮົາເອງເນາະທຸກຄົນເນາະ ພຽງຕົ້ນໄມ້ເປັນອຸ້ມເປັນອຸ້ມຫັ້ນແມ່ນຕົ້ນມະມ່ວງຫິມະພານເນາະ ຕົ້ນມະມ່ວງຫິມະພານ ແລ້ວກໍສວນມັນນຳ ແຕ່ວ່າສວນມັນໂຕດ້ານລຸ່ມນີ້ແມ່ນສວນມັນຂອງຄົນອື່ນເນາະທຸກຄົນເນາະ. ເດີ່ນກວ້າງແຮງທຸກຄົນ ໃນຂອບເຂດບໍລິເວນນີ້ເນາະ ທັງໝົດແມ່ນ 8 ເຮັກຕາເນາະທຸກຄົນເນາະ 8 ເຮັກຕາ ແຕ່ວ່າບ່ອນນີ້ເຂົາບໍ່ໄດ້ເຮັດ ບໍ່ໄດ້ປູກມັນເນາະທຸກຄົນເນາະ ບ່ອນນີ້ບໍ່ໄດ້ປູກມັນ ມີແຕ່ບ່ອນນີ້ປູກມັນ ປູກພຽງນີ້ ພຽງນີ້ ແລ້ວກໍມາທາງເບື້ອງນີ້ເຂົາປູກມັນ. ຂຶ້ນມາເບິ່ງທາງເທິງກໍສູງເຕີບທຸກຄົນຕິ ສູງຈາກພື້ນກໍສູງເຕີບຢູ່ເນາະຜູ້ ສູງເປັນສູງເນາະທຸກຄົນເນາະ ເບິ່ງແນວລົງໄປລຸ່ມ ຫວາດສຽວເຕີບ ແຕ່ວ່າບໍ່ໄປສັງດອກ ມັນຄອນໄມ້ໃຫຍ່ ຮາກໄມ້ກົກບົກເນາະທຸກຄົນເນາະ. ບ່ອນທີ່ເຮົາຢູ່ນີ້ເປັນເຂດຂອງແຂວງຈຳປາສັກເນາະທຸກຄົນເນາະ ຄືສວນມັນຕົ້ນ ສວນອີ່ຫຍັງນີ້ ນີ້ກໍເປັນເຂດແຂວງຈຳປາສັກ ແຕ່ວ່າກາຍເຂດໄປເບື້ອງນັ້ນເນາະ ໄປໄກໆພຸ້ນ ພຽງກົກໄມ້ສູງໆຂຶ້ນໄປເນາະ ກົກໄມ້ສູງໆພຸ້ນ ກາຍກົກໄມ້ສູງໆໄປແມ່ນເຂດຂອງດິນອັດຕະປືເນາະທຸກຄົນເນາະ ຈະເປັນສວນກ້ວຍ ເຫັນຂຽວໆບ່ອນນັ້ນຈະເປັນສວນກ້ວຍຂອງບໍລິສັດຈີນເນາະທຸກຄົນເນາະ ສວນກ້ວຍຕັ້ງແຕ່ພຸ້ນແຫຼະ ພຸ້ນ ຕັ້ງແຕ່ພາກພຸ້ນ ອ້ອມມາພີ້ເລີຍ ອ້ອມເລີຍ ພໍດີອ້ອມເລີຍນະ ລຽບແຄມນ້ຳມາເລີຍ ຮອດພີ້ເນາະທຸກຄົນເນາະ ມາຮອດພີ້ ຄວາມກວ້າງກະ ເຮົາກະບໍ່ຮູ້ແນ່ຊັດວ່າເທົ່າໃດເນາະ ຄວາມກວ້າງຂອງສວນກ້ວຍທີ່ວ່າຄົນຈີນມາສຳປະທານເນາະ ບໍລິສັດຈີນມາສຳປະທານ ປູກທັງກ້ວຍ ປູກທັງທຸລຽນເນາະ ຄວາມກວ້າງກະຕາມໄດ້ຍິນເຂົາເວົ້າມາຄ່າວໆ ກະຊິປະມານ 5,000 ເຮັກຕາບໍ່ ຫຼືວ່າ 50,000 ເຮັກຕານີ້ແຫຼະ ປະມານນັ້ນແຫຼະ ເຮົາກະບໍ່ຈື່ປານໃດເນາະ. ຕອນນີ້ເຮົາຮູ້ຈຸດງົວເລີຍເນາະ ກໍຄືພຸ້ນ ຄືຢູ່ພຸ້ນເນາະ ງົວຂາວໆເນາະ ຂາວໆຢູ່ພຸ້ນ ແລ້ວກະພຸ້ນແດ່ ແລ້ວກະຢູ່ພີ້ແດ່ເນາະທຸກຄົນເນາະ ນີ້ເດ້ ຂາວໆໂຕນ້ອຍໆນີ້ ແລ້ວກະພຸ້ນແດ່ ສອງໂຕເນາະ ແລ້ວເຮົາຊິລົງໄປ ເພາະວ່າມັນຄ່ຳແລ້ວທຸກຄົນ. ໄຕ່ຄອນໄມ້ທຸກຄົນ. ເປັນຄອນໄມ້ ໄມ້ບົກ ບາງທີບັກໃຫຍ່ໆເນາະທຸກຄົນເນາະ ມັນລົ້ມລົງ. ບ່ອນນີ້ເປັນຮາກມັນເນາະທຸກຄົນເນາະ ເປັນຮາກມັນ ມັນລົ້ມລົງ. ນີ້ຮາກນີ້ມີແຕ່ເຄິ່ງໜຶ່ງເນາະທຸກຄົນເນາະ ມີແຕ່ເຄິ່ງໜຶ່ງ ສ່ວນວ່າອີກເຄິ່ງໜຶ່ງຫັ້ນແມ່ນໄຟໄໝ້ເນາະ ໄຟໄໝ້ແລ້ວມັນເຫຼືອເຄິ່ງໜຶ່ງ ພໍດີມັນລົ້ມບາດນີ້ທຸກຄົນ. ຫຼັງຈາກທີ່ເຮົາຮູ້ຈຸດແລ້ວເນາະ ເຮົາກໍຊິຍ່າງໄປຫາງົວໂດຍຕົງເລີຍທຸກຄົນ ເອົາງົວມາເຂົ້າແລງເນາະ. ບັນຍາກາດບ້ານນອກທຸກຄົນເນາະ ໃຜທີ່ວ່າລ້ຽງງົວກະເປັນຈັ່ງໃດແດ່ຊ່ວງນີ້ເນາະ ຊ່ວງຍາມຝົນ ຄືບາງຄົນກໍມີບ່ອນລ້ຽງຫຼາຍເດ້ທຸກຄົນ ແຕ່ວ່າບາງຄົນກໍບໍ່ມີບ່ອນລ້ຽງໄດ໋ຫຍ້າ ເພາະວ່າຫຍ້າມັນບໍ່ຫຼາຍເນາະ. ທົ່ງນາເຂົາກໍດຳນາໝົດແຫຼະທຸກຄົນ ທົ່ງນາເຂົາກໍດຳນາເນາະ ມັນບໍ່ມີບ່ອນລ້ຽງ. ແຕ່ວ່າສຳລັບເຮົານີ້ກໍຄືທົ່ງຫຍ້າດ້ານຫຼັງເນາະ ບັກກວ້າງໆໜຶ່ງ ບ່ອນລ້ຽງກໍບັກຫຼາຍໆ ສະບາຍເນາະທຸກຄົນເນາະ. ດ່າງ ຕອນນີ້ຢູ່ກັບງົວເນາະ ສອງແມ່ລູກ ແລ້ວເຮົາກໍຊິກຽມເອົາເຂົ້າເມືອແລງເນາະ ແກ້ເຊືອກແລ້ວກໍເອົາເຂົ້າເມືອແລງ. ນີ້ແຫຼະເນາະທຸກຄົນ ບັນຍາກາດຢູ່ໄຮ່ຢູ່ສວນເນາະ ຍາມເຊົ້າກໍໄລ່ງົວອອກໄປລ່າມຢູ່ທົ່ງ ຍາມແລງກໍເອົາງົວເຂົ້າແລງທຸກຄົນ. ແຕ່ວ່າມື້ນີ້ເຮົາມາເອົາງົວເຂົ້າແລງແທນນ້ອງຊາຍເນາະ ກໍຄືນ້ອງຊາຍເພິ່ນອອກໄປຫາກິນ ໄປຫາໃສ່ເບັດໃສ່ມອງທຸກຄົນ ກໍເລີຍວ່າເຮົາເປັນຜູ້ເອົາງົວເຂົ້າແລງແທນເນາະ. ປົກກະຕິກໍຊິແມ່ນນ້ອງຊາຍເປັນຜູ້ມາລ້ຽງງົວເນາະ ສ່ວນວ່າເຮົາກໍໄປເຮັດວຽກສວນທາງອື່ນເນາະ. ບ່ອນທີ່ວ່າເຮົາເອົາງົວມາລ້ຽງນີ້ກໍເປັນທົ່ງຫຍ້າທີ່ວ່າເຂົາບໍ່ໄດ້ປູກມັນເນາະທຸກຄົນ. ຄວາມກວ້າງນີ້ກໍຊິປະມານເຮັກຕາປາຍເນາະທຸກຄົນເນາະ ແຕ່ວ່າເຂົາບໍ່ໄດ້ປູກມັນ ຫຍ້າມັນໂປ່ງຫຼາຍ ກໍເລີຍວ່າເອົາງົວເຮົາມາລ້ຽງ. ງົວກໍບໍ່ຫຼາຍປານໃດທຸກຄົນ ງົວແປດໂຕເນາະ ກິນຫຍ້າເຮັກຕາໜຶ່ງ. ແຕ່ວ່າກໍມີບາງຊ່ວງຢູ່ທີ່ວ່າຄົນອື່ນເຂົາເອົາງົວເຂົ້າມາລ້ຽງນຳເນາະ ແຕ່ກໍມັນກິນບໍ່ໝົດເນາະທຸກຄົນ ເພາະວ່າຫຍ້າມັນຫຼາຍແຮງ ທັງຫຍ້າໜາມ ຫຍ້າເຄືອ ຫຍ້າພັນທຸກຄົນ. ງົວໂຕທີ່ທຸກຄົນເຫັນຢູ່ນີ້ນີ້ ຕອນບໍ່ທັນຈັບມາລ້ຽງ ຄວາມວ່າມັນແຮ່ທຸກຄົນ ເຂົ້າໃກ້ຈົນບໍ່ໄດ້ເລີຍ. ພໍແຕ່ຈັບມາລ້ຽງເທົ່ານັ້ນແຫຼະທຸກຄົນ ມາພີ້ ມາພີ້ ໄດ້ກິນຫຍ້າໄດ້ກິນນ້ຳ ແລ້ວກໍອີກຄວາມວ່າມັນຮູ້ທຸກຄົນ. ມາ ຈູງງົວນ້ອຍນຳຫຼັງເນາະທຸກຄົນເນາະ ໄຄຢູ່ ແຕ່ວ່າມັນຮູ້ເນາະທຸກຄົນເນາະ ມັນຮູ້ເກືອບທຸກໂຕເລີຍແຫຼະ. ມັນຈັກຄວາມ ມັນບໍ່ແຮ່ປານໃດທຸກຄົນ. ກິນນ້ຳເນາະ ກະຟຸຍນ້ຳ ແລ້ວກະກະຊາມເນາະ ເອົາກະຊາມມາໃສ່ນ້ຳກັບກະຟຸຍ ເພື່ອວ່າຕອນທ່ຽງເຮົາເອົານ້ຳໃຫ້ມັນກິນເນາະທຸກຄົນເນາະ. ມາພີ້ ມາພີ້. ນີ້ແຫຼະເນາະທຸກຄົນ ກິດຈະກຳແຕ່ລະມື້ຂອງພໍ່ບ້ານກ້ອຍ ຫຼັກໆກໍແມ່ນຊິເຮັດສວນເນາະທຸກຄົນເນາະ ເຮັດສວນແລ້ວກໍລ້ຽງງົວໄປນຳທຸກຄົນ. ລາຍໄດ້ຫຼັກໆກໍແມ່ນມາຈາກການເຮັດສວນຕົ້ນເນາະທຸກຄົນເນາະ ແລ້ວກໍລ້ຽງງົວ. ການລ້ຽງງົວນີ້ກໍບໍ່ທັນໄດ້ມີລາຍໄດ້ອີ່ສັງຈາກມັນດອກເນາະ. ໃນການລ້ຽງງົວນີ້ເຮົາກໍມີເປົ້າໝາຍວ່າຢາກໄດ້ໃຫ້ມັນຮອດ 10 ໂຕ ຫຼືວ່າ 20 ໂຕຂຶ້ນໄປເນາະ ເຮົາຈັ່ງຊິຄ່ອຍປົດອອກເທື່ອລະໂຕ ເທື່ອລະໂຕເນາະ. ແຕ່ວ່າຕອນນີ້ກຳລັງໄດ້ແປດໂຕທຸກຄົນ. ມາ ມາ ພໍແລ້ວ ຄ່ຳແລ້ວ ໄດ້ເວລາເຂົ້າແລງແລ້ວ. ເບິ່ງຕິຜູ້ ທຸກຄົນ ກິນຈົນໂຕມົນ ເບິ່ງຕິຜູ້ ກິນຫຍ້າຈົນທ້ອງສວດ ຈົນຂະໜາດ ຈົນໂຕມົນມົງກຸເລີຍ. ມາ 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 ເບິ່ງພຸ້ນ ໂຕຈົນມົນເປັນມົນ ຈົນກົມບໍ່ຫຼູດ. ເບິ່ງທ້ອງພຸ້ນ ສວດເປັນສວດ. ແຕ່ວ່າຂະໜາດພຸ້ນ ກິນຕິຜູ້. ມາ ມາ ໂຕໃດກໍພໍແລ້ວທຸກຄົນ. ມາ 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 ມາ. ຈູງບໍ່ມາເນາະ ຍັງຂີ້ຢູ່. ກິນຫຍ້າຈົນທ້ອງສວດເນາະ ຂະໜາດຫຍ້າຫຼາຍເທົ່າໃດແຮ່ງກິນຫຼາຍ. ຫຍ້າບັກຫຼາຍໆເນາະ ງົວແປດໂຕ ມັນກໍສ່ຳຊິກິນໂລດຕິ. ກິນຫຍ້າຈົນຂີ້ສວດ. ນີ້ຕິພຸ້ນ ອີ່ມແຮງ ໂຕຈົນໝົດ ໂຕຈົນໝົດນີ້ຕິພຸ້ນ ຄວາມວ່າເພິ່ນອີ່ມ ກິນຫຍ້າອີ່ມຫຼາຍ ກິນຫຍ້າອີ່ມຫຼາຍ ເພິ່ນໂຕຈົນໝົດ. ດ່າງ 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 ໄປ ເອົາໂຕຕໍ່ໄປທຸກຄົນ ຕໍ່ໄປອີກເນາະ ຫາກະໄດ້ສອງໂຕ ຍັງອີກຫົກໂຕ. ມາ ເຂົ້າແລງແລ້ວບັດນີ້. ມາ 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 ແລງ ແລງ ແກະລູກມັນກ່ອນ ແກະເຊືອກລູກມັນກ່ອນທຸກຄົນ. ໂອ້ຍ ວິຖີຊີວິດກະແນວນີ້ແຫຼະເນາະທຸກຄົນເນາະ. ຢູ່ໄຮ່ຢູ່ສວນ ສ່ວນຫຼາຍກະມີແຕ່ອາຊີບ ສ່ວນຫຼາຍກະເຮັດສວນເນາະ ເຮັດສວນແລ້ວກະລ້ຽງງົວລ້ຽງຄວາຍ ມັນກະເປັນເລື່ອງປົກກະຕິຂອງຄົນຢູ່ບ້ານນອກເນາະທຸກຄົນເນາະ ເປັນເລື່ອງປົກກະຕິ. ບາງຄົນກະມີຫຼາຍ ບາງຄົນກະບໍ່ມີກະມີ ງົວຄວາຍກະໄດ້ ແຕ່ວ່າເຮົາກະມີບໍ່ຫຼາຍເນາະ ເຮົາກະເລີ່ມເອົາມາລ້ຽງ ກະເລີຍວ່າຍັງບໍ່ທັນຫຼາຍ ເຮົາກະມີແປດໂຕ ແຕ່ວ່າຂອງເຮົາເອງຫັ້ນມີໂຕດຽວເນາະ ທີ່ເຫຼືອກະແມ່ນຂອງນ້ອງ ລ້ຽງຊ່ອຍກັນ. ມາ ມາ ບັນຍາກາດທີ່ທຸກຄົນເຫັນຢູ່ຕອນນີ້ນີ້ກະຄືຊ່ວງ 5 ໂມງແລງເດ້ທຸກຄົນ ແຕ່ວ່າມັນບໍ່ທັນຄ່ຳເນາະ ເພາະວ່າຊ່ວງຍາມຝົນນີ້ມັນກະຊິເປັນຊ່ວງທີ່ວ່າຄ່ຳຊ້າແດ່ທຸກຄົນ ມັນບໍ່ຄືຊ່ວງຍາມເຮົາກ່ຽວເຂົ້າ ຫຼືວ່າຊ່ວງຍາມແລ້ງເນາະທຸກຄົນເນາະ. ຊ່ວງຍາມແລ້ງມັນກະຊິຄ່ຳໄວທຸກຄົນ 5 ໂມງມັນກະຊິມືດແລ້ວເນາະ ແຕ່ວ່າເປັນຊ່ວງຍາມຝົນນີ້ 6 ໂມງຍັງແຈ້ງຢູ່ບາງມື້ທຸກຄົນ. ການລ້ຽງງົວສຳລັບພໍ່ບ້ານກ້ອຍແລ້ວ ຫຼືວ່າສຳລັບຄົນທີ່ວ່າເຄີຍລ້ຽງງົວມາກ່ອນເນາະ ມັນກະຊິບໍ່ມີຂໍ້ຫຍຸ້ງຍາກຫຼາຍປານໃດເນາະທຸກຄົນເນາະ. ແຕ່ສຳລັບຄົນທີ່ບໍ່ເຄີຍລ້ຽງງົວ ຫຼືວ່າມືໃໝ່ທີ່ວ່າກຳລັງລ້ຽງງົວໃໝ່ໆເນາະ ກະຊິຍາກແດ່. ແລະກະຄືພໍ່ບ້ານກ້ອຍນີ້ກະລ້ຽງງົວ ແລະກະດູແລງົວນີ້ກະພໍໄດ້ຢູ່ ແຕ່ວ່າເວລາງົວໄຂ້ ຫຼືວ່າງົວບໍ່ສະບາຍນີ້ກະຍັງປົວງົວບໍ່ທັນເປັນທຸກຄົນ. ສ່ຳເອົາຫວ່ານເອົາຢາໃຫ້ກິນເລັກໆນ້ອຍໆນີ້ກະພໍໄດ້ຢູ່ ແຕ່ວ່າບາດມັນໄຂ້ແຮງ ຫຼືວ່າມັນປ່ວຍແຮງເນາະ ສັກຢາໃຫ້ມັນກະບໍ່ທັນເປັນທຸກຄົນ ເພາະວ່າພໍ່ບ້ານກ້ອຍນີ້ກະຍັງເປັນມືໃໝ່ຄືກັນໃນການລ້ຽງງົວເນາະທຸກຄົນເນາະ. ແລະສຳລັບໃຜທີ່ວ່າເຄີຍລ້ຽງງົວເນາະ ເວລາງົວໄຂ້ ຫຼືວ່າງົວບໍ່ສະບາຍນີ້ ທຸກຄົນເຮັດແນວໃດແດ່ເນາະ ເອົາຢາໃຫ້ມັນກິນບໍ່ ຫຼືວ່າສັກຢາໃຫ້ມັນ ທຸກຄົນຄອມເມັນບອກພໍ່ບ້ານກ້ອຍແດ່ເດີ. ສຳລັບພໍ່ບ້ານກ້ອຍແລ້ວ ຖ້າວ່າມັນໄຂ້ບໍ່ແຮງເນາະ ກະຊິເອົາຢາໃຫ້ມັນກິນເອົາ ແຕ່ຖ້າຫາກວ່າງົວມັນໄຂ້ແຮງ ຫຼືວ່າມັນປ່ວຍແຮງເນາະທຸກຄົນເນາະ ພໍ່ບ້ານກ້ອຍກະຊິໄປຫາຜູ້ຊ່ຽວຊານໃນການສັກຢາງົວເນາະ ມາສັກໃຫ້. ມັນຫູໄດ໋ນີ້ ຝ່າມືໃສ່ຫູມັນບາດໜຶ່ງ ເຊີຍຕິເນາະ ຄິດວ່າໝູ່ຢອກເພິ່ນຕິ ພໍແລ້ວ. ໂອ້ ໂຕນີ້ເຊືອກຂອງຕີນ ຢູ່ ເບິ່ງພຸ້ນ ເຊືອກຂອງຕີນຍັດໃສ່ຄໍ. ນີ້ແຫຼະທຸກຄົນ ບັນຫາທີ່ຄົນລ້ຽງງົວ ຫຼືວ່າລ້ຽງຄວາຍມັກພົບພໍ້ເນາະທຸກຄົນເນາະ. ແລ້ວກະພໍ່ບ້ານກ້ອຍກະເຄີຍເຫັນມາເລື້ອຍໆຢູ່ ຍິ່ງງົວຊົນເຄົ້າໃໝ່ໆແຮງມັກເປັນທຸກຄົນ ບາງໂຕກະຈົນຕຸ້ຍໄປເລີຍທຸກຄົນ ຊານເຈົ້າຂອງມາພໍ້ ຊານເຈົ້າຂອງມາເຫັນເນາະ. ແລະສຳລັບງົວພໍ່ບ້ານກ້ອຍນີ້ກະເຄີຍເປັນເລື້ອຍໆເນາະທຸກຄົນເນາະ ແຕ່ວ່າມາເຫັນທັນ ຫຼືວ່າມາປົດອອກທັນເນາະທຸກຄົນເນາະ. ຄືງົວບາງໂຕກະຂອງກາງຄືນເນາະທຸກຄົນເນາະ ຊາມຮອດມື້ອື່ນເຊົ້າ ຊານເຈົ້າຂອງມາເຫັນກະຕຸ້ຍໄປກ່ອນ ຮຽບຮ້ອຍໄປກ່ອນເນາະທຸກຄົນເນາະ. ນີ້ກະຄືສິ່ງທີ່ວ່າມັກເກີດກັບການລ້ຽງງົວລ້ຽງຄວາຍເນາະ ຖ້າວ່າເຮົາບໍ່ໝັ່ນມາຈອບ. ຄັນເຮົາລ້ຽງຢູ່ບ່ອນຫຍ້າຮົກ ຫຼືວ່າຫຍ້າສູງ ມັນມັກເປັນທຸກຄົນ ແຕ່ຖ້າວ່າເຮົາລ້ຽງຢູ່ບ່ອນແປນໆ ມັນກະບໍ່ເປັນສັງດອກເນາະທຸກຄົນເນາະ. ອັນນີ້ກະໄຄຢູ່ ງົວໂຕນີ້ມັນຮູ້ ແລ້ວກະມັນຕິດຄົນເນາະທຸກຄົນເນາະ ຄົນຫຼິ້ນຄົນໃກ້ມັນກະບໍ່ເປັນສັງ ມັນກະບໍ່ແລ່ນບໍ່ດີດຫຍັງທຸກຄົນ ມັນກະປົດສຳບາຍຢູ່. ເຊືອກຂອງຕີນ ເຊືອກຂອງຕີນດີ ບ່ອນມັດຫຼຸດເນາະ ບ່ອນມັດຫຼຸດ ກະເລີຍປົດອອກ. ຜູ້ບ່ອນຮົກຫຼາຍ ມັນຂອງຕີນມັນ. ອນນີ້ກໍເອົາເຂົ້າແລ້ງແລ້ວໝົດແລ້ວເນາະທຸກຄົນເນາະ ເຂົ້າໝົດຄູ່ໂຕແລ້ວ ກໍຄືເຮົາຊິຜູກຍ້າຍກັນເລີຍຊັ້ນເນາະ ຄືໂຕນັ້ນ ໂຕນັ້ນ ແລ້ວກໍພຸ້ນ ໂຕຢູ່ໃກ້ໆພຸ້ນເນາະ ແລ້ວກໍໂຕທາງພຸ້ນທຸກຄົນ ນີ້ເດ້ ເຮົາຜູກຫ່າງກັນ ຜູກໄວ້ກາງທົ່ງແນວນີ້ເລີຍທຸກຄົນ ກາງທົ່ງກາງເດີ່ນແນວນີ້ເລີຍເນາະ. ຄັນວ່າຜູກໄວ້ໃກ້ກົງໄມ້ໃຫຍ່ຫັ້ນ ມັນອັນຕະລາຍຫຼາຍທຸກຄົນ ເວລາຝົນຕົກຟ້າຮ້ອງຊັ້ນເນາະ ມັນສ່ຽງແບບຟ້າຜ່າກົງໄມ້ແຫຼະ ຢ້ານມັນຖືກງົວເນາະ ກໍຄືຕາມເຮົາເຫັນໃນຂ່າວຜ່ານມາຫັ້ນ ມັນຜ່າລົງໃສ່ກົງໄມ້ເນາະ ແຕ່ວ່າງົວຢູ່ຮົ່ມກົງໄມ້ຫັ້ນ ພໍດີຖືກກະແສໄຟ ຮຽບຮ້ອຍໝົດເນາະ ຮຽບຮ້ອຍສີ່ຫ້າໂຕບາດດຽວ. ເຮົາລ່າມໄວ້ໃນກາງທົ່ງນັ້ນນີ້ ກາງທົ່ງນີ້ກໍມີຄວາມສ່ຽງຄືກັນເນາະທຸກຄົນເນາະ ເພາະວ່າມັນແປນຫຼາຍ ແຖວເຂດໃກ້ຄຽງມັນບໍ່ມີກົງໄມ້ສູງເນາະ ແຕ່ກໍບໍ່ເປັນຫຍັງ ໄຄກວ່າເຮົາລ່າມໄວ້ໃນກົງໄມ້ສູງບ່ອນດຽວເນາະທຸກຄົນເນາະ ກໍຄືຫຼັງງົວມັນກໍສູງສູສີກັນກັບຫຍ້າເນາະ. ຄືເດ້ ຫຍ້າເນາະ. ຄລິບນີ້ກໍຊິມີປະມານສ່ຳນີ້ເນາະທຸກຄົນເນາະ ແລະ ຝາກທຸກຄົນກົດໄລກົດແຊອອກໄປເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຂອງເຮົາເນາະ ແລະກໍມື້ໜ້າຖ້າວ່າເຮົາຖ່າຍຄລິບແນວໃດແລ້ວ ເຮົາຊິອັບລົງໃຫ້ທຸກຄົນໄດ້ເບິ່ງເນາະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ວ່າເຂົ້າມາເບິ່ງ ເຂົ້າມາຕິດຕາມເຮົາເນາະ. ຄລິບນີ້ກໍຈົບໄວ້ສ່ຳນີ້ກ່ອນເນາະທຸກຄົນເນາະ ບາຍບາຍ.